ອຳເນາະ. ອັນນີ້ກໍໄດ້ບົດຮຽນມາຈາກຫວຽດນາມເນາະ ມາຊື້ບ້ອງອຳເນາະ ລາຍມືຈາກບ້ອງອຳ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ຫຼັງຈາກທີ່ເຮົາຫ່າງຫາຍໄປປະມານອາທິດໜຶ່ງເນາະ ເຮົາບໍ່ໄດ້ເຮັດຄລິບເນາະ ມື້ນີ້ກໍກັບມາເຮັດອີກແລ້ວ ກໍຄືເຮົາມີງານໜ້ອຍໜຶ່ງ ເຮົາກຳລັງຈະເປີດຮ້ານກິນດື່ມເນາະ. ນີ້ເຮົາກຳລັງຊິຍົກຂອງໃສ່ເນາະ ໜ້າຕາຂອງມັນຈະເປັນແນວໃດ ແລ້ວຊິພາທຸກຄົນໄປເບິ່ງກັນຢູ່ພຸ້ນເລີຍເນາະ. ຕອນນີ້ເຮົາຈະຂົນຂອງເຂົ້າໄປໃນຮ້ານເນາະ ມັນເປັນຮ້ານບັນເທີງເອົາໃຈໄວລຸ້ນ ເອົາໃຈໄວລຸ້ນ ເປັນຜັບເນາະ ເຄິ່ງຜັບ ເຄິ່ງອາຫານ ຮ້ານອາຫານທົ່ວໄປເນາະ. ແລ້ວເຈີກັນ ໜ້າຕາຈະເປັນຈັ່ງໃດເນາະ ຕາມມາ ຕາມມາ. ຕອນນີ້ເຮົາຍົກໄປໃສ່ລົດກ່ອນ. ໂອ້ຍ ໄວ້ເຈີກັນທຸກຄົນ ເພາະວ່າເຮົາບໍ່ໄດ້ເຮັດຄລິບມາໄດ້ຫຼາຍມື້ແລ້ວ ຄາແຕ່ເຮັດວຽກອັນນັ້ນເນາະ ກຳລັງຕົກແຕ່ງປັບປຸງຮ້ານອາຫານນະ ເປັນຮ້ານເຄິ່ງຮ້ານອາຫານ ແລ້ວກໍເປັນຜັບ ສ່ວນຫຼາຍກໍເອົາໃຈໄວລຸ້ນເນາະ ເພາະວ່າໜ້າໜາວອອກມາ ມາຮອດແລ້ວຢ້ານອັນໄວລຸ້ນບໍ່ອາບນ້ຳກັນ ກໍເລີຍວ່າເປີດໃຫ້ເດັກນ້ອຍມາເຕັ້ນກັນເນາະ. ແລ້ວເຈີກັນທຸກຄົນ. ນີ້ທຸກຄົນ ຕອນນີ້ເຮົາກໍເອົາຂອງໃສ່ໃນລົດໝົດແລ້ວເນາະ ແລ້ວກໍສຳລັບຈຳພວກເບຍ ຈຳພວກເຄື່ອງດື່ມ ອີ່ຫຍັງຕ່າງໆ ຍັງຫຼາຍເນາະ. ອັນນີ້ໄດ້ສັ່ງເອົາ ໄດ້ສັ່ງແລ້ວ. ສຳລັບໂຕນີ້ຈະເປັນຄອມເນາະ ຄອມ ອາດຈະໄປຕັ້ງຢູ່ໃນຮ້ານເນາະ ຂອງ. ແລ້ວເຈີກັນ ເຈີກັນທຸກຄົນ. ແລະນີ້ຄືທຸກຄົນ ໃນທີ່ສຸດເຮົາກໍມາຮອດ ນີ້ຄືອາຄານ້ອຍເນາະ ຕາມສະໄຕຊື່ຊ່ອງຢູທູບຂອງຂ້ອຍເລີຍ ຫຼືວ່າຊື່ຂອງຂ້ອຍເລີຍເນາະ ອາຄານ້ອຍເນາະ. ແລ້ວກໍມັນເປັນສີມືການຂວດຂອງຂ້ອຍເອງເນາະ ເຂົາເອີ້ນວ່າຈືຮວາ ຫຼືວ່າເປັນໜັງສືດອກໄມ້ຂອງສະໄຕຂອງຫວຽດນາມເນາະ. ອັນນີ້ກໍໄດ້ບົດຮຽນມາຈາກຫວຽດນາມເນາະ ມັນຊິບໍ່ງາມເນາະ ລາຍມືອາດຈະບໍ່ງາມ ແຕ່ວ່າຕັ້ງໃຈເຮັດສຸດເນາະ. ຕອນນີ້ເຮົາຊິເອົາຂອງເຂົ້າຮ້ານ ນີ້ ກຳມະກອນກໍຕົວເອງເນາະ ແລ້ວກໍບໍລິຫານກໍຕົວເອງ ແບບຫຸ້ນສ່ວນກັບນ້ອງຊາຍຜູ້ໜຶ່ງເນາະ AB ເນາະ ນ້ອງຊາຍ AB ເນາະ ນຳກັນສອງຄົນ ເອົານ້ອງມາຊ່ວຍວຽກເນາະ ເພາະວ່າຄົນດຽວກໍໜ້າຈະບໍ່ລອດເນາະ ຢ້ານແບບມີສາວນ້ອຍສາວໃຫຍ່ມາກໍຢ້ານຄຸມບໍ່ລອດ. ເຂົ້າມາເລີຍທຸກຄົນ. ຄືເຮົາມັນຍັງບໍ່ທັນໄດ້ອະນາໄມມັນຫຍັງເທື່ອເນາະ ຫາປັບປຸງມາໄດ້ປະມານ 4-5 ມື້ນີ້ແຫຼະ. ປະມານນີ້ເນາະທຸກຄົນ. ເອົາ ກ່ອນອື່ນຕ້ອງຣີວິວ ນີ້ປະມານນີ້ເນາະ ກວ້າງປະມານ 9 ແມັດ ຍາວປະມານ 12 ເນາະ ປະມານນີ້ນະ. ນີ້ ມັນກະເໝາະກັບສຳລັບເມືອງເລັກໆ ເມືອງນ້ອຍໆ ຄືອັນຢູ່ໃນນີ້ເນາະ. ແລ້ວປະມານວັນທີ 1 ຫຼືວ່າວັນທີ 29 ບໍ່ແນ່ຄືກັນເນາະ. ຖ້າບໍ່ແມ່ນວັນທີ 29 ກໍວັນທີ 1 ເດືອນພະຈິກເນາະ ຫຼືວ່າວັນທີ 29 ເດືອນນີ້ເນາະ ເປີດເນາະ. ດຽວເປັນຈັ່ງໃດເຮົາກໍຈະແຈ້ງໃຫ້ໄວລຸ້ນເມືອງແຊບຊາບອີກທີໜຶ່ງເນາະ. ແລ້ວເຈີກັນທຸກຄົນ. ຕອນນີ້ເຮົາຕ້ອງອະນາໄມກ່ອນ ແລ້ວກໍໄປຂົນຂອງກ່ອນ. ກ່ອນອື່ນຕ້ອງຂົນຂອງໃຫ້ເຂົ້າມາໝົດ. ນີ້ບັນຍາກາດອັນທາງໜ້າກໍປະມານນີ້ເນາະ. ເຮົາຊິບໍ່ເຮັດໃຫ້ມັນແບບທັນສະໄໝເກີນໄປນະ ເຮົາຕ້ອງເນາະ ຍັງຄົງຮັກສາໄວ້ແບບທຳມະຊາດ ແລ້ວກໍຮ້ານຂອງເຮົາກໍຕັ້ງຢູ່ປ່າເລີຍທຸກຄົນ. ນີ້ ປະມານນີ້ທຸກຄົນ. ດຽວປະມານວັນທີ 29 ຫຼືວ່າວັນທີ 1 ເດືອນພະຈິກເຈີກັນທຸກຄົນ. ນີ້ສຳລັບໂຕນີ້ ເຄື່ອງດື່ມໂຕນີ້ເຮົາເອົາມາເພື່ອຜູ້ຍິງເນາະ. ອັນນີ້ສຳລັບຄືນໜຶ່ງເດີ. ມັນຈະມີເປັບຊີ ສະເວບບໍ ໄວຄູເລີບໍ ແຟນຕາບໍ ມີໝົດນະ. ກໍສຳລັບເບຍນີ້ເຮົາຕ້ອງໄດ້ສັ່ງຍົກເອົາ ຍັງບໍ່ທັນໄດ້ເອົາມາເທື່ອເນາະ ສັ່ງໄວ້ລະ. ນີ້ ອັນນີ້ກໍເຄົາເຕີທຳມະດາ ຍັງບໍ່ໄດ້ປັບປຸງນະ. ບ່ອນນັ່ງກໍເອົາອັນຖັງນ້ຳມັນເລີຍ. ນີ້ ອັນນັ້ນຈະເປັນພາສາລາວເນາະ ອາຄ່ານ້ອຍ. ມັນກະຄ້າຍໆກັບພາສາໄທຫັ້ນແຫຼະ ຕ່າງກັນນິດໜຶ່ງ. ຕອນນີ້ຕ້ອງປະກອບຄອມກ່ອນທຸກຄົນ ປະກອບເຄື່ອງສຽງ. ນີ້ ສາວໆ ເມືອງໆ ເນາະ ຢ່າລືມພາດເດີ ຢ່າລືມພາດເດີ ແລ້ວເຈີກັນທຸກຄົນ. ຖ້າມານຳ ມາຄົນດຽວນີ້ກິນຟຣີ ມານຳຜູ້ບ່າວຕ້ອງລ້ຽງທົບເຄິ່ງ. ນີ້ ຄືເຮົາກະຈາຍຄວາມສ່ຽງໄວ້ເນາະ ເຮົາເຮັດອັນດຽວກໍບໍ່ໄຫວ ເພາະວ່າຂ້ອຍກໍວຽກກໍຫຼາຍຢູ່ ວຽກບໍລິສັດ ວຽກຫຼາຍໆຢ່າງເນາະ ກໍເລີຍວ່າຊ່ວງນີ້ກະຢູທູບກໍບໍ່ຄ່ອຍໄດ້ເຮັດ ເຮົາພັກໄປປະມານອາທິດໜຶ່ງແລ້ວເນາະ. ດຽວເຈີກັນອາທິດໜ້ານີ້ເນາະ ຊິໄດ້ເຮັດປົກກະຕິຢູ່ແລ້ວ. ນີ້ ໂອເຄທຸກຄົນ ຕອນນີ້ເຮົາກໍປະກອບເຄື່ອງສຽງ ປະກອບຄອມແມ່ນຫຍັງເປັນທີ່ຮຽບຮ້ອຍແລ້ວ ແຕ່ວ່າຕອນນີ້ຄອມບໍ່ສາມາດເປີດໄດ້ ເພາະວ່າສາຍປັກໂຕນີ້ມັນຈະເປັນສາມຮູ ແລ້ວກໍເຮົາບໍ່ມີສາຍປັກສຽບເນາະ ດຽວຫາຊື້ສາຍປັກສຽບມາກ່ອນຊິເປີດໄດ້. ຕອນນີ້ເຮົາຊິລອງເຄື່ອງສຽງ ຊິເອົາໂທລະສັບນີ້ເປີດກ່ອນເນາະ. ໂອເຄ ຕອນນີ້ຢາງມັດຜົມຂາດ. ມັນກໍສະໄຕບ້ານໆເນາະ ເຮົາບໍ່ໄດ້ຫຼູຫຼາປານນັ້ນ ແລ້ວກໍອີກຢ່າງເຮົາກໍບໍ່ໄດ້ມີງົບຫຼາຍປານນັ້ນເນາະ ກໍເລີຍວ່າເຮັດແບບງ່າຍໆ ເອົາໃຈໄວລຸ້ນ ໄວລຸ້ນ ໄວລຸ້ນຢູ່ບ້ານເຮົາ ຢູ່ເມືອງເຮົານີ້ເນາະ. ມັນກໍເມືອງໆເດີທຸກຄົນເດີ ເມືອງໆ ເປັນເມືອງນ້ອຍໆ ທີ່ຂຶ້ນກັບແຂວງບໍ່ແກ້ວເນາະ ຢ່າລືມ ຢ່າລືມ ໄວລຸ້ນເມືອງໆເນາະ. ດຽວປະມານວັນທີ 29 ຫຼືວ່າວັນທີ 1 ເດືອນພະຈິກເນາະ ມາໄດ້ ມາໄດ້ເນາະ. ມາຫາຮ້ານພວກເຮົາໄດ້ເນາະທຸກຄົນ. ຕອນນີ້ເຮົາຊິລອງກັນ ຊິລອງເບິ່ງກ່ອນ ເຮົາຊິລອງຄ່ອຍໆເບິ່ງ ມັນບໍ່ຮູ້ວ່າຊິຕິດລິຂະສິດບໍ່ ແລ້ວຫຼັງຈາກທີ່ເປີດເພງກໍຊິບໍ່ໄດ້ຍິນມີຫຍັງເນາະ. ໂອເຄ ແລ້ວເຈີກັນທຸກຄົນ ລອງເບິ່ງ ລອງເບິ່ງ. ປະມານນີ້ເນາະທຸກຄົນເນາະ. ອັນນີ້ເຮົາມາລອງເຄື່ອງສຽງເບິ່ງຊື່ໆ ລອງເຄື່ອງສຽງ ແລ້ວກໍຕອນເປີດກໍຊິປະມານນີ້. ດຽວໄວລຸ້ນເມືອງໆ ເຈີກັນທຸກຄົນ ປະມານວັນທີ 29 ຫຼືວ່າວັນທີ 1 ເດືອນ 11 ເນາະ ຍັງບໍ່ແນ່ເທື່ອ ແລ້ວຈະເປັນຈັ່ງໃດ ແລ້ວກໍເຮົາຈະແຈ້ງອີກທີໜຶ່ງເນາະ ເພາະວ່າຍັງບໍ່ແນ່ນອນເທື່ອ ຫຼາຍໆຢ່າງຍັງບໍ່ສົມບູນເທື່ອທຸກຄົນ. ໂອເຄ ສຳລັບຄລິບນີ້ກໍຊິມີປະມານນີ້ເນາະ. ຄັນຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍທຸກຄົນ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ. ສຳລັບຄລິບນີ້ກໍເທົ່ານີ້ເນາະ ແລ້ວກໍໜ້າຈະມືດນິດໜຶ່ງ ເພາະວ່າເຮົາເອົາກ້ອງໂກໂປຖ່າຍຢູ່. ໂອເຄ ແລ້ວເຈີກັນທຸກຄົນ.